ສະບາຍດີເນາະ, ຄລິບນີ້ຂ້າພະເຈົ້າຈະມາສອນເລື່ອງການເຂົ້າໄປໂພສວຽກເນາະ, ການເຂົ້າໄປໂພສວຽກໃນແອັບອິນສະບາຍ ແລ້ວເຮົາຈະໂພສແນວໃດເນາະ. ທຳອິດນີ້ເຮົາເຂົ້າລະບົບກ່ອນເນາະ, ກໍຄືເຂົ້າລະບົບແມ່ນເຮົາຈະໄປຕົວນີ້ເນາະ, ເຂົ້າຕົວນີ້ເລີຍ. ຈາກນັ້ນກໍເຮົາກໍໃສ່ຂໍ້ມູນ ກອກຂໍ້ມູນເຮົາເນາະ, ເບີໂທ ຢູເຊີນີ້ແມ່ນໃສ່ເບີໂທເນາະ. ໃສ່ເບີໂທແລ້ວໃສ່ 20 ທາງໜ້າເນາະ, 98702399. ອັນນີ້ແມ່ນລະຫັດຜ່ານເດີ. ຈາກນັ້ນມາຮອດຕົວນີ້ເນາະ, ຖ້າວ່າຢູ່ໃນໂທລະສັບເນາະ, ຖ້າຢູ່ໃນໂທລະສັບມັນຈະມີປຸ່ມໜຶ່ງເນາະ ທີ່ເປັນໄມ້ບວກເນາະ, ແຕ່ຖ້າຢູ່ໃນຄອມເນາະ ຫຼືວ່າຢູ່ໃນໄອແພດນີ້ແມ່ນໃຫ້ເຮົາໄປຕົວນີ້ເນາະ. ໂທລະສັບກໍໄປໄດ້ຄືກັນເນາະ, ໂທລະສັບກໍໄປຕົວນີ້ ກໍໄປຕົວນີ້ຄືກັນ, ຕິກຕົວນີ້ເນາະ. ຈາກນັ້ນເຂົ້າໄປໝວດນີ້, ເຂົ້າໄປໝວດໂພສວຽກນີ້ ແມ່ນໃຫ້ກົດຕົວນີ້. ໂພສເຮົາຈະໄປຕົວນີ້ ເພີ່ມໃໝ່ເນາະ, ເພີ່ມໃໝ່ຕົວນີ້. ໂອເຄ ຈາກນັ້ນເຮົາຈະມາເລືອກປະເພດວຽກເນາະ, ສອງຕົວນີ້ ວ່າວຽກເຮົາຈະແມ່ນວຽກຫຍັງເນາະ. ອັນຫາງານນີ້ໝາຍຄວາມວ່າເຮົາເປັນຊ່າງເນາະ, ເຮົາເປັນຊ່າງ ເຮົາມາຫາງານຢູ່ໃນແອັບເນາະ, ແມ່ນເຮົາຕ້ອງໄປຕິກໃສ່ໝວດຫາງານນີ້. ຖ້າເຮົາເປັນຜູ້ໃຊ້ເນາະ ຢູເຊີ ເຮົາຕ້ອງການຈ້າງຊ່າງ ຫຼືວ່າເຮົາຕ້ອງການໃຫ້ຄົນມາບໍລິການເຮົາ, ເຮົາກໍມີແຕ່ໃສ່ຕົວຈ້າງງານ, ເຮົາຈະຢູ່ໃນໝວດຈ້າງງານນີ້ເນາະ. ສະຫຼຸບງ່າຍໆວ່າ ຖ້າຜູ້ໃດເປັນຢູເຊີນີ້ຈະເຂົ້າໝວດຈ້າງງານ, ຖ້າຜູ້ໃດເປັນຊ່າງນີ້ຈະເຂົ້າສູ່ໝວດຫາງານເນາະ, ປະມານນີ້ເນາະ. ດຽວເຮົາຊິໃສ່ຕົວຈ້າງງານເນາະ. ຈາກນັ້ນຄວາມຕ້ອງການເນາະ, ຕ້ອງການນີ້ວຽກທີ່ເຮົາຈະໂພສເຂົ້າໄປນີ້ແມ່ນດ່ວນຫຼືບໍ່ດ່ວນເນາະ. ຖ້າເປັນວຽກດ່ວນເນາະ ແມ່ນເຮົາໃສ່ຕົວນີ້, ໃສ່ແມ່ນຕົວນີ້. ຖ້າບໍ່ດ່ວນ ເຮົາກໍໃສ່ຕົວບໍ່ນີ້. ອັນນີ້ແມ່ນໂຕສ້າງໂພສເນາະ. ຈາກນັ້ນເຮົາໄປເລືອກໝວດໝູ່ເນາະ, ໝວດໝູ່ນີ້ແມ່ນໃຫ້ເຮົາເລືອກວ່າເຮົາຕ້ອງການໂພສກ່ຽວກັບວຽກເຮົາແມ່ນຢູ່ໃນໝວດໝູ່ຫຍັງ. ຕົວຢ່າງວ່າໝວດໝູ່ເຮົານີ້ເປັນນາຍຊ່າງເນາະ, ກ່ຽວຂ້ອງກັບຊ່າງວ່າຊັ້ນຊະເນາະ. ແລ້ວລາຍການເດ ກ່ຽວກັບຫຍັງ ມັນຈະມີຢູ່ໃນນີ້ເນາະ. ມັນຈະມີຊ່າງຖ່າຍຮູບ, ຊ່າງໄຟຟ້າ, ຊ່າງປົດລັອກກະແຈ, ຊ່າງແອ, ຊ່າງຕັດຜົມ ພວກນີ້ໄປເນາະ. ດຽວຂ້າພະເຈົ້າຈະໃສ່ໂຕຊ່າງແອເນາະ. ໂອເຄ ຊ່າງສ້ອມແປງແອ. ຈາກນັ້ນແມ່ນໃຫ້ເຮົາໄປເລືອກຮູບເນາະ, ໃຫ້ເຮົາເລືອກຮູບ. ຖ້າວ່າເຮົາບໍ່ໃສ່ຮູບເດ ໄດ້ບໍ່? ກໍໄດ້ຄືກັນ, ແຕ່ເລືອກຮູບນີ້ໝາຍຄວາມວ່າເຮົາເລືອກວັດຖຸປະສົງທີ່ເຮົາຢາກໃຫ້ມັນມີເນາະ, ເຮົາຈະເລືອກຮູບເນາະ. ຊ່າງແອນີ້ເຮົາກໍໃສ່ຕົວນີ້, ໂອເຄ ໃສ່ຕົວນີ້ເຂົ້າໄປເນາະ. ຈາກນັ້ນແມ່ນໃຫ້ເຮົາຂຽນໃສ່ນີ້. ຕົວນີ້ແມ່ນໃຫ້ຂຽນຫົວຂໍ້ເນາະ, ຫົວຂໍ້ວ່າເຮົາຕ້ອງການໃຫ້ຊ່າງມາເຮັດຫຍັງເນາະ. ເຮົາເປັນນາຍຈ້າງນີ້ ເຮົາຕ້ອງການໃຫ້ຊ່າງມາເຮັດຫຍັງ, ເຮົາກໍຂຽນໃສ່ເນາະ, ເຮົາກໍຂຽນໃສ່ວ່າຕ້ອງການຊ່າງມາລ້າງແອເນາະ. ໃສ່ນີ້ໂລດ ຫຼືວ່າແປງແອ ເຮົາກໍຂຽນໃສ່ເນາະ. ແລ້ວກໍແລ້ວໝົດນີ້. ອັນນີ້ແມ່ນລາຍລະອຽດເນາະ, ລາຍລະອຽດເຊັ່ນວ່າ ກໍລະນີທີ່ວ່າໄຟບໍ່ຂຶ້ນເນາະ, ແອໂຕນັ້ນໄຟບໍ່ຂຶ້ນ ຫຼືວ່າເຂົ້າໝ້ຽງ ຫຼືວ່າທໍ່ແຕກອີ່ຫຍັງເຂົ້າໄປ ເຮົາກໍລະບຸໃສ່ເນາະ. ຖ້າເຮົາບໍ່ມີກໍບໍ່ຈຳເປັນລະບຸເນາະ. ສະຖານທີ່ເນາະ, ສະຖານທີ່ນີ້ແມ່ນໃຫ້ເຮົາເລືອກເນາະ, ເຮົາເລືອກວ່າເຮົາຢູ່ໃສເນາະ. ຖ້າເຮົາບໍ່ເລືອກ ມັນຈະອໍໂຕ້ເນາະ, ມັນຈະອໍໂຕ້, ແຕ່ວ່າໃຫ້ເລືອກເນາະ, ໃຫ້ເລືອກ. ຕົວຢ່າງວ່າ ເຮົາເລືອກວ່າສະຖານທີ່ແມ່ນຢູ່ຕົວນີ້ເນາະ, ຕົວຢ່າງ ຢູ່ໃນຫ້ອງນີ້ ເປັນເຮືອນຫຼັງນີ້ ຕິກໃສ່ເລີຍເນາະ. ຈາກນັ້ນໃຫ້ໃສ່ຕົວໝວດນີ້ເລືອກ ປຶບ ແລ້ວສະຖານທີ່ມັນຈະມາອັບເດດຢູ່ໃນນັ້ນ. ລາຄາທີ່ເຮົາຢາກໃຫ້ຊ່າງມາແປງເດ ເຮົາຈະໃຫ້ລາຄາເທົ່າໃດເນາະ. ມັນຈະມີສາມໝວດລາຄາ ກໍຄືລາຄາຕາຍໂຕເນາະ, ເຮົາສະເໜີໄປເລີຍວ່າ ຖ້າຮັບໄດ້ລາຄານີ້ກໍຄືມາເນາະ, ຖ້າບໍ່ໄດ້ລາຄານີ້ກໍຖືວ່າເຮົາຍັງບໍ່ຈ້າງເທື່ອເນາະ. ອັນທີສອງກໍຄືເຮົາສາມາດລະບຸລາຄາເປັນຊ່ວງວ່າງ ກໍຄືຕົວຢ່າງວ່າ 200,000 ເຖິງ 1 ລ້ານບໍ, ຖ້າຢູ່ໃນກອບນີ້ເຮົາສາມາດຮັບໄດ້ລາຄາທີ່ຈະມາສ້ອມແປງແອເຮົາເນາະ. ຫຼືອັນທີສາມແມ່ນໃຫ້ມາກວດເບິ່ງກ່ອນ, ຖ້າວ່າມີການເປ່ເພ ຫຼືວ່າຄ່າໃຊ້ຈ່າຍເທົ່າໃດ ເຮົາຈຶ່ງລົມກັນ ຈຶ່ງຕໍ່ກັນເນາະ. ອັນນີ້ແມ່ນແລ້ວແຕ່ເຮົາເນາະ. ຂ້າພະເຈົ້າລອງໃສ່ຕົວລະຫວ່າງເດີນະ ເພາະວ່າເຮົາບໍ່ຮູ້ວ່າເອທີ່ເຮົາໃສ່ນັ້ນມາ ຈະມາສ້ອມແປງນີ້ແມ່ນເສຍເທົ່າໃດເນາະ. ເຮົາຈະໄດ້ໃສ່ລາຄາເປັນກວ້າງໆໃສ່ ຄືຕົວຢ່າງວ່າ 300,000 ເນາະ. ແລ້ວລາຄາສິ້ນສຸດກໍຄືສູງສຸດນີ້ 500,000 ຕົວຢ່າງເນາະ. ຖ້າເກີນນີ້ກໍຄືເຮົາຈະບໍ່ຮັບວ່າຊັ້ນຊະ. ໂອເຄ 500,000. ຈາກນັ້ນໂຕນີ້ເປີດໂພສຂຶ້ນອັດຕະໂນມັດ. ຕົວຢ່າງວ່າເຮົາເປັນນາຍຈ້າງເນາະ ເຮົາຢາກໃຫ້ຊ່າງມາແປງແອນີ້ ເຮົາກໍບໍ່ຈຳເປັນໃສ່ໂຕນີ້ ເຮົາໃສ່ວ່າປິດເລີຍເນາະ. ປິດນີ້ກໍຄືວ່າ ຖ້າມີອໍເດີປຶບ ຊ່າງມາບໍລິການໃຫ້ມາແຕ່ຄັ້ງດຽວ ໃຫ້ມາແຕ່ຄັ້ງດຽວ ກໍຄືບໍລິການຄັ້ງນັ້ນແລ້ວກໍຖືວ່າແລ້ວເລີຍ ໂພສນີ້ຈະຖືກປິດໄປອັດຕະໂນມັດເລີຍເນາະ. ແຕ່ຖ້າເຮົາເປັນຊ່າງເນາະ ເຮົາຈະໄປບໍລິການເລື້ອຍໆ ກໍຄືເຮົາມາໃສ່ໂໝດນີ້ ໝາຍຄວາມວ່າເຮົາໄປບໍລິການແລ້ວ ສຳເລັດແລ້ວ ມັນຈະເປີດໃຫ້ເຮົາໃໝ່ເນາະ ປະມານນີ້. ຂ້າພະເຈົ້າຊິໃສ່ຕົວປິດເນາະ. ຈາກນັ້ນກໍໂພສເນາະ ຕິກໃສ່ໂພສ. ໂອເຄ ແລ້ວດຽວນີ້ມັນຈະເຂົ້າສູ່ມາໂໝດນີ້ເນາະ. ໂອເຄ ມັນຈະເຫັນໃນໂພສເຮົາ ມັນຈະເຫັນອັນນີ້. ຖ້າມາຢູ່ໃນໜ້າຫຼັກກໍເຫັນແຕ່ເທົ່ານີ້ເນາະ. ອັນນີ້ກໍຄືຂັ້ນຕອນການສ້າງໂພສເນາະ ປະມານເທົ່ານີ້ເນາະ.